ວງເຮົາ ເພິ່ນກໍຕ້ອນຮັບສັດທາ ເພິ່ນມາເນາະ. ສາທຸ ຂໍຂອງບຸນທັບນຳສູ່ຢູ່ດີມີແຮງ ມີແຕ່ຄວາມສຸກກາຍສະບາຍ ອາວະຕັດຈະຕານຸ ຕັດໂມ ສຸຂັງ ພະລັງ ສາທຸ. ມື້ນີ້ເລີກງາມຍາມດີເນາະ ໄດ້ອອກມາແຫ່ຍອດຊ່ອຟ້າ ຖືວາລະໂອກາດ. ທີ່ວ່າມີນ້ຳໃຈໃສ່ສັດທາ ຊິຂວາຍອັນໃດກໍແລ້ວແຕ່ ທາງນອກ ທາງຫຼັງກໍໄດ້ ທາງໜ້າກໍໄດ້ ແລ້ວແຕ່ສັດທາເດີ ພໍ່ອອກແມ່ອອກຂອງເຮົາເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ມີແຕ່ຄວາມສຸກໃນທ້ອງ ສົມຫວັງຄວາມຫວັງຄວາມປາດຖະໜາທຸກປະການ. ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ. ເດີນໄປເລີຍ ເດີນໄປ. ຂອບຄຸນຍາດໂຍມຜູ້ທີ່ມີນ້ຳໃຈໃສ່ສັດທາອັນປະເສີດ ແລະ ທີ່ມາຕໍ່ຍອດຮ່ວມບຸນຮ່ວມກຸສົນນຳພີ່ນຳນ້ອງທາງບ້ານນາໃໝ່ຂອງພວກເຮົາ. ແຕ່ວ່າຕອນນີ້ກໍເປັນຍອດຫົວກອງ ຫົວກອງ ຫົວກອງ ແຕ່ມື້ນີ້ຖືວ່າເປັນມື້ໃໝ່. ສາທຸ ມາອີກແລ້ວ ແກ້ວແກ່ນສະພານບຸນ ເພິ່ນເປັນຜູ້ມີສັດທາ ຂໍໃຫ້ໄດ້ສົມຫວັງຄວາມຫວັງ ແລະ ບໍ່ເຄີຍໄພສານ ໄປຫາໄປທີ່ແດງ ໃຫ້ໄດ້ໄປຫາທີ່ຫົວ ສະຫາພັນນະຈໍໄດ້ຮັບ ຂໍໃຫ້ມີບຸນມີກຸສົນ ບຸນຄຸນພະພຸດທະສາສະໜາ ກະຂໍໃຫ້ປົກປັກຮັກສາສັດທາສະພານສາຍບຸນ ໃຫ້ພີ່ນ້ອງທາງບ້ານເຮືອນ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຄວາມທຸກຂະ ທຸກຂະໃຫຍ່ມາ ລວຍເງິນລວຍທອງ ຈະທຳມາບໍ່ເປັນປີໃໝ່ ພະລັງສັດທາ ມາຈັບເປັນອົງແກ່ດາວພະສາເປັນອົງເຈົ້າບາລະມີເດີ ທີ່ເປັນອົງພະບາດພວກເຮົາ ໄດ້ມາຮ່ວມບຸນຮ່ວມກຸສົນບຸນມາ ຂໍໃຫ້ໄດ້ມີແກ່ວມີຄວາມຈັບໄປເປັນບຸນກຸສົນທີ່ວ່າເປັນບຸນກຸສົນ ສະແດງວ່າບ້ານບໍ່ໃຫຍ່ເນາະ. ຂໍໃຫ້ໄດ້ສົມຫວັງຄວາມຫວັງຄວາມປາດຖະໜາທຸກປະການ ຕໍ່ຍອດທັງຫຼັງກະໄດ້ເດີແມ່ເດີ ທັງຫຼັງກະໄດ້ ທັງຍອດຊ່ອຟ້າກະໄດ້ ແລ້ວແຕ່ນ້ຳຈິດນ້ຳໃຈ. ຫົວກອງຍອດຊ່ອຟ້າ ຫົວກອງເພິ່ນໄດ້ມາຕໍ່ຍອດຕໍ່ບຸນຕໍ່ກຸສົນ ສາທຸເດີ ທ່ານຜູ້ພ້ອມຈິດກະນ້ອມກະລັງກັນ ອານິສົງຈະມີນັ້ນເປັນບຸນສິ່ງທີ່ຜິດພາດ ໃຫ້ອິນທຸກເມືອງແລະເກີດປະຈາຈິງແຈ້ງ ທ່ານໄດ້ບຸນໄປສ້າງກະທຳ ມີມາເຫືອນຫ່າງໄກກັນໄດ້ ມີໃຫ້ສັນໃນແບບໄທໆ ແລະ ຄົນທາງຫຼັງກໍໄດ້. ອັນນີ້ກໍແມ່ນສັດທາແມ່ຕູ້ເພິ່ນເນາະ ໄດ້ມາ ໂອ້ ໃຫ້ໄດ້ເປັນຮົ່ມໂພຮົ່ມໄຊກັນມາປາແດດຢູ່ນຳເດີ. ສັງຄະທານຢູ່ທີ່ບ້ານນາໃໝ່ເນາະ ຫຼັງຈາກຕັກບາດຢາດນ້ຳແລ້ວ ເວລາ 9 ໂມງກໍຈະໄດ້ມີການຍົກຍອດຊໍ່ຟ້າຂຶ້ນສູ່ຫໍກອງ. ສະນັ້ນມື້ນີ້ກໍຖືວ່າໄດ້ມີ ແລະກໍໄດ້ແຜ່ປັດຈຸປັດໄຈນຳພີ່ນຳນ້ອງຈາກບ້ານຕ່າງ ອັນນີ້ເຮົາກໍໄດ້ມາແຜ່ປັດໄຈເນາະ ຢູ່ບ້ານໂພນ ຮະ ບໍ່ເຂົ້າດອກ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສາທຸ ຂໍອະນຸໂມທະນາ ມີແຕ່ຄວາມສຸກຄວາມຈະເລີນ. ຂໍຈົບຄລິບໄດ້ແຕ່ພຽງສ່ຳນີ້ກ່ອນເດີ ອີພີໜ້າພໍ້ກັນໃໝ່. ອ້າວ ຈະເລີນພອນ.